ງບໍ່ໃຫ້ປາກ. ມຶງຢ້ານຕາຍ ມຶງຕ້ອງຮ່ວມມື. ລູກນ້ອງສຸພັນນະວົງຕ້ອງຖືກປາບປາມ. ຂ້າສຸພັນນະວົງຖິ້ມແລ້ວ ໄກສອນກໍຂຶ້ນມາເປັນ. ມັນຢູ່ເບື້ອງຫຼັງເດ້. ແກວໄດ້ໜູນມັນ ເປັນຫຍັງມັນຈະໄດ້ເປັນ? ແກວໜູນມັນ. ຄູ່ມື້ນີ້ເຈົ້າກໍເປັນລູກນ້ອງແກວ ຄົນລາວ ປະເທດແກວ ຫົວມຶງຂຶ້ນຂອງແກວ ພວກເຈົ້າຮູ້ຈັກແລ້ວບໍ່? ບັກສອນໄຊ ຄຳໄຕ ແກວເບິດ. ແຕ່ກີ້ບັກສອນໄຊຍັງນ້ອຍຢູ່ ບັກຄຳໄຕເປັນ ເຫັນບໍ່ລະ? ບັກໄກສອນເຂົາວາງແຜນໃຫ້ມັນຕັ້ງແຕ່ມັນຢູ່ປ່າພຸ້ນ ໃຫ້ມັນເປັນຜູ້ນຳນັ້ນ. ແຕ່ໃຫ້ສຸພັນນະວົງອອກໜ້າ ໄກສອນນີ້ນຳການທະຫານກ່ອນ ຫວຽດນາມ ຫວຽດມິນ ຫວຽດກົງ ແມ່ນເປັນລູກນ້ອງຂອງໂຮຈິມິນ ໄກສອນນະ. ເຂົາໃຫ້ມັນມາຢູ່ລາວນີ້ເພື່ອມາຫຍັງ? ມາເອົາປະເທດລາວໄປເປັນຫົວເມືອງຂຶ້ນ. ຫຼັງຈາກໄກສອນໄດ້ອຳນາດປຶບ ມັນກໍປາບປາມຄົນທີ່ເຫຼືອຢູ່ນັ້ນ. ຜູ້ໃດມືຂາວ ຜູ້ໃດໃສ່ແວ່ນຕາ ແບບດຽວກັບຂະເໝນແດງນັ້ນແຫຼະ. ຜູ້ໃດມີຄວາມຮູ້ ຫາເລື່ອງໃສ່ເບິດ. ຫາເລື່ອງໃສ່ວ່າເປັນປະຕິການ ຫາເລື່ອງໃສ່ວ່າເປັນສັກດິນາ ຢູ່ບໍ່ໄດ້ ກໍຕ້ອງແຕກໄປຢູ່ສູນ. ຈຳນວນໜຶ່ງກໍມາຕາມຂະບວນ ມານຳພີ່ນຳນ້ອງ. ຢູ່ບໍ່ໄດ້ ມັນທຸກມັນຍາກ ກໍນຳມານຳພີ່ນຳນ້ອງ. ບໍ່ໄດ້ຄຽດແຄ້ນທາງການເມືອງ ເພາະຍັງນ້ອຍ ເດັກນ້ອຍ 10 ປີຈັ່ງຊີ້ນະ. ເອົ້າ ສົມມຸດວ່າອາມິໂກະນີ້ມາຈັກປີ? 15 ປີບໍ່ ຕອນນັ້ນນະ 10 ປີ ບໍ່ຮູ້ຈັກຫຍັງ. ບໍ່ເຂົ້າໃຈເດ້ວ່າມັນເປັນຫຍັງຈັ່ງມານະ. ພີ່ນ້ອງໄປກໍໄປ ພໍ່ແມ່ໄປກໍໄປ ໄປນຳ. ແຕ່ພໍ່ແມ່ເຂົາເຈົ້າເຈັບ ເຂົາເຈົ້າປວດ ເຂົາເຈົ້າບໍ່ໄດ້ ບາງຄົນກໍບໍ່ໄດ້ບອກໃຫ້ລູກຟັງເດ້. ທຸກມື້ນີ້ເຂົາບໍ່ໄດ້ຊື້ຈ້າງ ມັນກໍວ່າມັນໄດ້ອຳນາດເດ້. ລາງເທື່ອກໍລຸງໄດ້ເປັນທະຫານ ລາງເທື່ອກໍລຸງໄດ້ເປັນຕຳຫຼວດ. ມັນກໍວ່າລະບອບຂອງມັນ. ເດັກນ້ອຍຄູ່ມື້ນີ້ມັນບໍ່ສົນໃຈວ່າສາເຫດໃດຈຶ່ງມີອົບພະຍົບໄປຢູ່ຕ່າງປະເທດຮອດ 2 ລ້ານຄົນ. ມັນບໍ່ສົນໃຈໃດ ມັນບໍ່ສົນໃຈໃດວ່າມັນເປັນຫຍັງນັ້ນນະ. ມັນເກີດຂຶ້ນມາ ມັນບໍ່ໄດ້ເຫັນຄວາມຄຽດຄວາມແຄ້ນ ມັນບໍ່ໄດ້ເຫັນຄວາມທຸກຄວາມຍາກ ມັນບໍ່ໄດ້ເຫັນ. ມັນເຫັນແຕ່ວ່າ ໄດ້ກິນເຫຼົ້າກິນເບຍ ໄດ້ມ່ວນ ໄດ້ເຮັດບຸນ ໄດ້ເສບ ໄດ້ຟັງເພງ. ຕອນມັນເຂົ້າມາໃໝ່ ມັນຊິໃຫ້ເຈົ້າຟັງເພງ ເພງຄວາມຮັກກໍບໍ່ໃຫ້ຮ້ອງ ມີແຕ່ທົ່ງນາແຊງບ້ານນ້ອງນັ້ນແຫຼ້ວ. ເພງຄວາມຮັກນີ້ມຶງຕິດຄຸກໂລດ ໄປສຳມະນາພຸ້ນ. ຕິດຄຸກ ຮ້ອງເພງຄວາມຮັກກໍບໍ່ໄດ້ ບໍ່ມີ ແບນເບິດ. ເພງຄວາມຮັກ ວິທະຍຸກໍບໍ່ໃຫ້ຟັງ ໂທລະທັດກໍບໍ່ມີ. ຕ້ອງໄປເຮັດໄຮ່ໃສ່ນາ ຕ້ອງໄປຂຸດດິນຟັນໄມ້ ເຮັດນາລວມ ຮ້ອງເພງນົກນ້ອຍ ຈຳແຕ່ຜູ້ລາວແລ້ວ. ຮ້ອງເພງເພິ່ນອັນນັ້ນແຫຼະ ເພງອັນພວກຜີຫ່າຊຳເໜືອຊຽງຂວາງນັ້ນແຫຼ້ວ. ທົ່ງນາແຊງນັ້ນແຫຼະ ເມືອງວຽງໄຊ ເມືອງນ້ຳໄຫຼລົ້ນກົ້ນນັ້ນແຫຼ້ວ ຊຽງຂວາງທັງງາມທັງເກັ່ງນັ້ນແຫຼະ. ອັນນັ້ນແຫຼະ ລ້າງສະໝອງລະພີ່ນ້ອງ. ອັນເພງຄວາມຮັກນີ້ ພວກເຈົ້າຫາກໍມາໄດ້ຍິນນີ້ດອກ ອັນມາແຕ່ງເພງອັນນັ້ນແມ່ນຫຍັງ ແຕ່ງເພງໂລໆເລໆ ແຕ່ງເພງອັນແບບລົວໆນີ້ນະ ຫາກໍມາໄດ້ເປີດຫວ່າງນີ້ ປີ 2000 ປາຍມານີ້ນາ ພີ່ນ້ອງເອີຍ. ແຕ່ກີ້ເພງແບບນີ້ຊິແຕ່ງໄດ້ຊັ້ນບໍ? ໃນລະບອບເກົ່າວ່າລົວວ່າຫຍັງ ວ່າເປັນເສລີ ເຂົາກໍບໍ່ໄດ້ແຕ່ງແບບນີ້ເດ້. ສີ່ຄອກສີ່ຄົນຈັ່ງຊີ້ ເພງແບບອັນສັງຄົມບິດເບືອນນີ້ນະ ບໍ່ມີໃດ໋ແຕ່ກ່ອນໃດ໋. ມີແຕ່ຮ້ອງເພງແບບມີຄວາມ ໄປເບິ່ງແມ້ເພງເກົ່າໆນະ ມີແຕ່ເພງມີຄວາມໝາຍໃດ໋. ເຫັນບໍ່ລະ? ແຕ່ລຸ້ນນີ້ນະ ພວກປະຕິວອດນີ້ນະ ມັນມີເບິດ ພີ່ນ້ອງເອີຍ. ຮອດວ່າເອົາໃຫ້ແນ່ພຸ້ນແລ້ວ. ເວົ້າໄດ້ເບິດດຽວນີ້ນະ ເອົາໃຫ້ແນ່ ເດ້ງໃຫ້ແນ່ກໍມີເບິດ. ແຕ່ກີ້ເວົ້າໄປມັນເອົາໄປຂັງໄວ້ດອນທ້າວດອນນາງເບິດແບບນີ້ນະ. ໂອ້ ເພງດອງຈຳປາມັນກໍເກີດຂຶ້ນມາຕັ້ງແຕ່ໃດ? ມັນເກີດຕັ້ງແຕ່ພຸ້ນ ຕັ້ງແຕ່ລຸງຍັງນ້ອຍພຸ້ນ ຕັ້ງແຕ່ລຸງບໍ່ທັນເກີດພຸ້ນ ເຄີຍດອງຈຳປານັ້ນ. ພວກເຈົ້າຄິດວ່າພວກນີ້ຫວາມາແຕ່ງເພງດອງຈຳປາ? ພວກນີ້ຫວາມາແຕ່ງເພງນັ້ນນະ? ໂນ ເຂົາຮຽນມາແຕ່ໃສ? ກໍຮຽນມາແຕ່ຄູບາອາຈານແຕ່ກ່ອນນັ້ນແຫຼະ. ໂຕໜັງສືລາວເຂົາຍັງຂຽນບໍ່ຖືກແລ້ວ. ອ້າຍມາສີ່ຄົນ ໝູ່ຫັ້ນແມ່ນເບິດແລ້ວ. ໄປທາງໃດກໍສີ່ຄົນນັ້ນນະ ແມ່ນເບິດແຫຼະ ພວກແຕ່ງນັ້ນ ແກ້ໃຫ້ແດ່ນັ້ນ ແມ່ນເບິດ. ເພງລົວໆເລງໆ ມີເບິດແຫຼະ ເຊົ້າກໍສອງ ແລງກໍສອງນັ້ນ ແມ່ນເບິດ ເພິ່ນແຕ່ງຄູ່ມື້ນີ້ນະ. ຕັ້ງແຕ່ກ່ອນຜູ້ໃດແຕ່ງໄປນັ້ນ ໄປຈັບເຂົ້າຄຸກດອນທ້າວດອນນາງ ຂັງໄວ້ ເອົາໄປລ້າງສະໝອງ ເອົາໄປກັກຂັງໜ່ວງໜ່ຽວ ຈົນເຖົ້າຈົນແກ່ຢູ່ດອນທ້າວດອນນາງພຸ້ນແຫຼະ ລົງໂທດ. ເອົ້າ ນິໄສລາວແດງບາດນີ້. ສະບາຍດີນະຄອນ. ຕອນຍັງນ້ອຍກໍບໍ່ຕິແລ້ວ ລິງນ້ອຍ ຕອນຍັງນ້ອຍມັກແທ້ມັກວ່າພວກພັກລັດ ຄິດວ່າພວກມັນເປັນສຸພາບບຸລຸດລາວ ພໍໃຫຍ່ມາຈຶ່ງຮູ້ ຈຶ່ງວ່າແມ່ນມັນເປັນໂຈນມາຢູ່ ມາປຸ້ນເອົາປະເທດລາວເຮົາ ລຸງເອີຍ. ນັ້ນແຫຼະ ຄັນພວກບໍ່ມາມັກຟັງກໍບໍ່ຮູ້ຈັກເລີຍ. ເພງເກົ່າທີ່ແຕ່ກ່ອນເອົາຂຶ້ນມາຮ້ອງເບິດ ດຽວນີ້ນະ ກາຍເປັນເພງທີ່ນັບໜ້າຖືຕາເບິດ. ເພງຄຳພູທະວີວັນບໍ ເພງ ກ.ວິເສດບໍ ເພງອັນນະ ຫຼາຍໆອາຈານທີ່ແຕ່ງເພງແຕ່ກີ້ນະ ເຂົາເອົາຂຶ້ນມາຮ້ອງເບິດດຽວນີ້ນະ. ເອົ້າ ກັບຂຶ້ນມາວ່າ ລາວແດງເປັນຫຍັງຈັ່ງເປັນແບບນີ້? ເປັນຫຍັງມັນຈັ່ງໂຫດຈັ່ງຫ້ຽມ? ປະເດັນເຮົາມື້ນີ້ນະ ມັນໂຫດມັນຫ້ຽມແບບນີ້ເປັນຫຍັງ? ໜຶ່ງ ມັນຄອມມິວນິດ ມັນບໍ່ມີສາສະໜາ ມັນລ້າງສະໝອງຄົນໃຫ້ກຽດຊັງຄົນ ໃຫ້ເອົາແຕ່ພັກແຕ່ລັດ. ອັນໜຶ່ງເດີ ພັກລັດນະເປັນພວກດຽວກັນ. ມັນຜູກຂາດອຳນາດ ພັກເປັນໃຫຍ່. ມັນວ່າປະຊາຊົນເປັນເຈົ້າ ບໍ່ແມ່ນ ປະຊາຊົນເປັນທາດ ພັກເປັນໃຫຍ່ ປະຊາຊົນເປັນທາດ ປະຊາຊົນເປັນເຄື່ອງມື. ແລະສັນດານນີ້ມັນມາແຕ່ໃສ? ການປົກຄອງມາແຕ່ໃສ? ມາແຕ່ໂຊວຽດ ມາແຕ່ຈີນ ມາແຕ່ຫວຽດນາມ. ຫວຽດນາມມາແຕ່ໃສ? ຫວຽດນາມກໍມາແຕ່ໂຊວຽດ ມາແຕ່ຈີນ ມາແຕ່ໂຊວຽດ. ພວກໂຊວຽດນີ້ຂ້າຄົນເປັນຜັກເປັນເບືອ ບໍ່ໄດ້ສົນໃຈ. ເຂົາຮ້ອງວ່າອຳນາດນິຍົມ. ສະບາຍດີນ້ອງຈັນທະວີ. ພວກອຳນາດນິຍົມນີ້ ນິໄສສັນດານນີ້ແບບປູຕິນຄູ່ມື້ນີ້. ສົງຄາມໃນຢູເຄຣນ ບັກປູຕິນຍິງໃສ່ເຮືອນປະຊາຊົນບໍ່ສົນ, ຕາຍເທົ່າໃດກໍບໍ່ສົນ, ລູກນ້ອງມັນຕາຍເທົ່າໃດກໍບໍ່ສົນ, ຂໍແຕ່ວ່າມັນຢູ່ໃນອຳນາດ, ຂໍແຕ່ວ່າມັນເປັນໃຫຍ່, ຂໍແຕ່ມັນວ່າໄດ້ປຽບ, ມັນເຮັດໂລດ, ມັນບໍ່ສົນໃຈ. ການສຶກສາອົບຮົມມາຈາກໂຊວຽດນີ້ ຈະບໍ່ຮູ້ຜິດຮູ້ຖືກ, ຈະເຫັນແກ່ໂຕເອງ. ສັນດານໝາອັນນີ້ນະ ແມ່ນມາຈາກໂຊວຽດ. ຕາຍຊາດໃດເກີດຊາດໃດ ຂ້າພະເຈົ້າກໍບໍ່ຕ້ອງການໂຊວຽດ. ຂ້າພະເຈົ້າກຽດຊັງທີ່ສຸດໂຊວຽດນີ້ນະ. ສັນຍານດີຢູ່ໃດ ເອັກເຊັນເລັນຢູ່ນີ້ນະ. ຄັນຊິແມ່ນບໍ່ດີກໍແມ່ນຂອງເຈົ້າເດີ ໜູກອນເດີ. ສັນຍານຢູ່ພີ້ເອັກເຊັນເລັນ ມັນບອກສັນຍານດີທີ່ສຸດ. ດັ່ງນັ້ນ ໂຊວຽດຈະບໍ່ຖືກໃຜໃນໂລກນີ້. ໂຊວຽດກໍຈະຖືກໄດ້ແຕ່ເກົາຫຼີເໜືອ, ຖືກໄດ້ກັບພວກອິດສະລາມິດອີຣານ, ຖືກໄດ້ກັບພວກເວເນຊູເອລາ, ພວກທີ່ວ່າເອັກສະເຕຣມິດ ຊ້າຍຈັດ ຄອມມິວນິດ, ໂຊວຽດຖືກໄດ້. ໂລກທັງໂລກເຂົາບໍ່ເອົາຣັດເຊຍ, ເຂົາບໍ່ເອົາໂຊວຽດ. ເຖິງມັນຈະລະລາຍ ແຕ່ເສດໂຊວຽດມັນຍັງກຳອຳນາດຢູ່ ຄືບັກປູຕິນ. ປະຊາຊົນຣັດເຊຍກໍປາກບໍ່ໄດ້. ອີຕາ ໂກບາຊອບ ປ່ຽນແປງປະເທດໃຫ້ເປັນປະຊາທິປະໄຕແລ້ວ, ແຕ່ບັກປູຕິນມັນເອົາອຳນາດຜະເດັດການມາຄຸມຄືເກົ່າ. ນີ້ ນັ້ນແຫຼະ ສັນດານນີ້ຕິດມາຈາກໂຊວຽດ. ຄວາມປະຍົດ ຄວາມອຸປະລັກອັນນີ້ ຈັ່ງເຮັດໃຫ້ປະເທດໂຊວຽດລົ້ມສະຫຼາຍ. ຄິດວ່າຕົວເອງເກັ່ງ, ຄິດວ່າຕົວເອງເປັນໃຫຍ່, ຄິດວ່າຕົວເອງເລີດໃນໂລກນີ້. ມັນລົ້ມສະຫຼາຍຢູ່, ແຕ່ບັກພວກມີອຳນາດມັນຍັງແມ່ນບັກ ເສບຄອມມິວນິດຢູ່. ມັນຕັ້ງແຕ່ເກີດມາມັນເປັນຄອມມິວນິດບັກປູຕິນ. ມັນຈະເກີດມາມັນເປັນຜະເດັດການ. ເຂົາຮ້ອງວ່າຕິດຫົວມັນມານັ້ນນະ ຄືຜະເດັດການ, ອຳນາດຜະເດັດການ. ມັນຊິໄປຢູ່ໃນລະບອບໃດ ມັນກໍເປັນຜະເດັດການຢູ່ຫັ້ນ. ມັນເຂັ່ນຂ້າຄົນປັນຜັກເປັນປາ, ມັນບໍ່ໄດ້ສົງສານ. ທະຫານມັນຕາຍເປັນລ້ານກວ່າຄົນ ມັນກໍບໍ່ໄດ້ສົງສານ. ຜູ້ໃດຊິເປັນແມ່ຮ້າງນາງໝ້າຍ, ປະເທດຊິລົ້ມຈົມ ມັນກໍບໍ່ໄດ້ສົນໃຈ. ຂໍມັນຢູ່ໃນອຳນາດ. ຂໍມັນໄດ້ເມຍຫຼາຍຄົນ, ຂໍມັນໄດ້ເງິນໄດ້ຄຳຫຼາຍ, ຂໍມັນເປັນມະຫາເສດຖີຄົນດຽວມັນ, ຂໍມັນມີອຳນາດເບັດເສັດເທົ່ານັ້ນ. ນີ້ແຫຼະ ອັນນີ້ຄືນິໄສຂອງພວກໂຊວຽດ, ນິໄສຂອງພວກຄອມມິວນິດຣັດເຊຍ, ນິໄສຂອງຜະເດັດການ. ແລ້ວລາວແດງຄູ່ມື້ນີ້ ພວກມັນຮູ້ສຶກບໍ່ສົງສານ? ພວກມັນອີ່ຕົນຄົນບໍ່? ສະບາຍດີນ້ອງລັດດາວອນ. ຖາມວ່າມັນອີ່ຕົນຄົນບໍ່? ມັນມີຄວາມເມດຕາບໍ່? ມັນມີຄວາມທ່ຽງທຳບໍ່? ມັນມີຄວາມຍຸຕິທຳບໍ່? ມັນມີຄວາມເມດຕາປານີບໍ່? ບໍ່ໃດ໋. ມັນບໍ່ສົນໃດ໋. ປະເທດຊາດຈະຕົກເປັນແນວໃດກໍແລ້ວແຕ່ ກູໄດ້ຢູ່ອຳນາດ, ບັກທອງລຸນນັ່ງຢູ່ຫັ້ນ. ບໍ່ຍອມຜິດ, ບໍ່ມີປ່ຽນ. ເຫັນບໍ່ລະ? ບໍ່ມີປ່ຽນ, ບໍ່ມີຫົວໃຈ. ເຂົາຮ້ອງວ່າມີອຳນາດບໍ່ມີຫົວໃຈ Le pouvoir sans cœur. ບໍ່ມີຄວາມຮູ້ສຶກຈະເມດຕາປານີ, ບໍ່ຮູ້ຈັກຜິດຈັກຖືກ. ຂ້າພະເຈົ້ານີ້ເປັນຄົນທີ່ບໍ່ໄດ້ມັກໃນການສູ້ລົບ, ບໍ່ໄດ້ມັກໃນສົງຄາມນີ້ນະ, ແຕ່ມັນບີບບັງຄັບໃຫ້ຂ້າພະເຈົ້າໄດ້ມາຕໍ່ສູ້ໃດ໋. ທີ່ຈິງແລ້ວຂ້າພະເຈົ້າເປັນຄົນທຳມະດາ, ບໍ່ຢາກສູ້, ບໍ່ຢາກຫຍັງ, ທຳມະດາ, ຢາກທຳມາຫາກິນ, ຢາກເຮັດວຽກເຮັດການ, ຢາກຮ່ຳຢາກຮຽນ, ຄວາມປາດຖະໜາຂອງຂ້າພະເຈົ້າ. ບໍ່ໄດ້ຢາກສົນການບ້ານການເມືອງດອກ. ແລ້ວເປັນຫຍັງຈັ່ງໄດ້ຈຳເປັນມາເວົ້າ, ຈຳເປັນຕ້ອງໄດ້ມາວ່າ? ເພາະວ່າເຫັນກັບຕາຜ່ານມາຫຼວງຫຼາຍພາຍມາກ. ຄັນບໍ່ມາເວົ້າສູ່ລູກສູ່ຫຼານຟັງ ກໍຈະບໍ່ມີໃຜເຂົ້າໃຈ. ຄົນເຖົ້າຄົນແກ່ກໍຕາຍໄປນຳ, ບໍ່ເອົາອອກມາເວົ້າ, ບໍ່ອອກມາເລົ່າສູ່ລູກສູ່ຫຼານຟັງຄວາມຈິງທີ່ມັນເກີດຂຶ້ນນັ້ນນະ. ລູກຫຼານກໍບໍ່ເຂົ້າໃຈຈັກດີ້, ມືດແປດດ້ານເກົ້າດ້ານ. ຖືກເຂົາຕົວະ, ຖືກເຂົາຫຼອກ, ຖືກເຂົາກ່າວຫາ, ຖືກເຂົາລົບເລືອນ ແລະ ບິດເບືອນ. ສັນດານນີ້ມາຈາກໂຊວຽດ, ມາຈາກຣັດເຊຍເດີພີ່ນ້ອງລູກຫຼານ. ເຫັນບໍ່ລະ? ພວກທີ່ມານຳຢູ່ຄູ່ມື້ນີ້ ມັນກໍມາຈາກພວກໂຊວຽດນັ້ນແຫຼະ, ຮຽນມານັ້ນ, ນັ່ງຢູ່ໃນນັ້ນ. ບັກທອງລຸນຈັ່ງຊີ້ນະ, ບັກສອນໄຊຈັ່ງຊີ້ນະ, ສັນດານສອງໂຕນີ້ນະ ມັນຄວນເອົາໄປປາດຄໍພີ່ນ້ອງເອີຍ. ມັນຄວນເອົາໄປປາດຄໍ. ໂທດປະຫານສອງຄົນນີ້ນະ. ດັ່ງນັ້ນພວກມັນຈະມາຍອມໃຫ້ເຈົ້າງ່າຍໆ ວ່າຖ້າພວກເຈົ້າບໍ່ມ້ຽນມັນນະ, ຊິຖືວ່າມັນເປັນເລື່ອງທຳມະດາຫວາ? ດັ່ງນັ້ນ ຈຳໄວ້ໂລດວ່າສອງໂຕນີ້ນະ ບໍ່ຄວນຈະໃຫ້ມັນຢູ່ໃນແຜ່ນດິນລາວແຫຼະ. ຂ້າພະເຈົ້າເວົ້າຄວາມດີກັບມັນດົນແລ້ວ ມັນກໍບໍ່ປ່ຽນ. ມັນເປັນມະນຸດຢຽບດິນຄືກັນພີ່ນ້ອງ, ມັນບໍ່ແມ່ນເທວະດາ. ເປັນຫຍັງພວກຕ່າງປະເທດຈັ່ງໄປຫອມມັນແທ້? ເປັນຫຍັງປະເທດທີສອງເພື່ອນບ້ານເຮົາຈັ່ງຫອມມັນແທ້? ກໍເພາະວ່າມັນອອຟເຟີປະໂຫຍດພີ່ນ້ອງ, ມັນແລກກັບປະໂຫຍດ. ຫອມມັນ, ຮັກມັນ, ບໍ່ສົນໃຈວ່າຊິເປັນຄອມມິວນິດ, ບໍ່ສົນໃຈວ່າຊິເປັນຜະເດັດການ, ບໍ່ສົນໃຈວ່າຊິເປັນຄົນຊົ່ວ. ຂໍແຕ່ກູໄດ້, ກູຫອມໂລດ, ກູເອົາໂລດ, ກູແລ່ນນຳໂລດ. ນີ້ ແລະພວກນີ້ມັນເປັນຄົນດີບໍ່? ຄັນເປັນແບບນີ້ ຂ້າພະເຈົ້າກໍວ່າມັນບໍ່ແມ່ນຄົນດີເໝືອນກັນ. ຄົນເລວແລ່ນໄປຫາຄົນເລວ, ຄົນຊົ່ວແລ່ນໄປຫາຄົນຊົ່ວ. ໃນຕ່າງປະເທດນີ້ເຂົາບອກວ່າ ຖ້າຄົນທີ່ໄມ່ມີຄຸນນະທຳ, ໄມ່ມີຈະລິຍະທຳ, ໄມ່ມີປະຊາທິປະໄຕ, ໄມ່ມີມະນຸດສະທຳ, ອາເມລິກາເຂົາລົງໂທດ, sanction,